ຮົບລຳເຊິນ 719 ແມ່ນບັ້ນຮົບທີ່ຍິ່ງໃຫຍ່ ແລະ ດຸເດືອດ, ເປັນການປິດທ້າຍສົງຄາມອິນໂດຈີນລະຫວ່າງສາມຊາດ ລາວ, ຫວຽດນາມ ແລະ ກຳປູເຈຍ. ຕໍ່ສູ້ຕ້ານຈັກກະພັດອາເມລິກາຜູ້ໂຫດຮ້າຍປ່າເຖື່ອນ, ພວກເຂົາໄດ້ປະຕິບັດກົນອຸບາຍຫວັງເອົາຄົນອິນໂດຈີນ, ຂ້າຄົນອິນໂດຈີນ. ພວກມັນຈຶ່ງໄດ້ໃຊ້ກຳລັງທະຫານຮຸນໄຊງ່ອນ ແລະ ກຳລັງທະຫານຮຸນວຽງຈັນ ເປັນເຄື່ອງມືໃຫ້ແກ່ພວກມັນ. ໃນທີ່ສຸດ, ນິກເຊິນ ປະທານາທິບໍດີຂອງອາເມລິກາ ໄດ້ຕົກລົງເປີດບັ້ນຮົບສາມບັ້ນຮົບພ້ອມກັນຄື ບັ້ນຮົບລຳເຊິນ 719 ບຸກຕີເຂົ້າເສັ້ນທາງເລກ 9 ພາກກາງຂອງລາວ, ບັ້ນຮົບໄຊຊະນະ 719 NB ບຸກຕີຂຶ້ນຕາເວັນອອກສຽງເໜືອຂອງກຳປູເຈຍ, ບັ້ນຮົບກວາງຈຸງຊີ ຕີຂຶ້ນໄຕຫງວຽນ ຫວຽດນາມ ແລະ ຊາຍແດນຂອງສາມປະເທດ ແລ້ວພົບກັນຢູ່ຕາແສງກອງມີ ເມືອງພູວົງ ແຂວງອັດຕະປືຂອງລາວ. ໃນນັ້ນ, ບັ້ນຮົບ 719 ແມ່ນບັ້ນຮົບເຄື່ອນທັບຕົ້ນຕໍຂະໜາດໃຫຍ່ທີ່ສຸດທີ່ບໍ່ເຄີຍມີມາກ່ອນ. ຈຸດປະສົງເພື່ອຕັດສະໜາມຮົບອິນໂດຈີນອອກຈາກກັນ. ໃນບັ້ນຮົບລຳເຊິນ 719 ແມ່ນບັ້ນຮົບທີ່ທຳລາຍສາງຄັງ ແລະ ເສັ້ນທາງລຳລຽງສະບຽງອາຫານ, ອາວຸດກະສຸນ ໃຫ້ແກ່ສະໜາມຮົບພາກໃຕ້ຫວຽດນາມ, ພາກກາງຂອງລາວ ແລະ ກຳປູເຈຍ. ສັດຕູວາງແຜນບຸກຕີບຽດຍຶດເອົາເສັ້ນທາງເລກ 9 ເຊໂປນ ສະຫວັນນະເຂດ ໂດຍນຳໃຊ້ຫງວຽນວັນທຽວ ປະທານາທິບໍດີຮຸນໄຊງ່ອນ ເຕົ້າໂຮມກຳລັງຢ່າງຫຼວງຫຼາຍ, ໃຊ້ຫ້າກອງພົນໃຫຍ່, ມີ 55,000 ຄົນ, ໂດຍມີກຳລັງຮຸນໄຊງ່ອນ ແລະ ກຳລັງເຄື່ອນທີ່ຂອງອາເມລິກາ 9,000 ຄົນ ແລະ ກຳລັງຮຸນໄຊງ່ອນມີ ໜຶ່ງກອງພົນທະຫານຫາບເລກ 1, ສາມກອງພົນທະຫານຫາບພາກ 1, ໜຶ່ງກອງພົນທະຫານຫາບໂດດຈອງ, ໜຶ່ງກອງພົນທະຫານຫາບຍານເກາະ, ກຸ່ມທະຫານເຄື່ອນທີ່ພິເສດເລກ 1, 13 ກອງພັນປືນໃຫຍ່. ກຳລັງທະຫານຮຸນລາວມີສອງກອງພັນທະຫານຫາບ ແລະ ກຳລັງຝ່າຍອາເມລິກາມີ ໜຶ່ງກອງພົນໂດດຈອງເລກ 101, ໜຶ່ງກອງພັນຍານເກາະເຄື່ອນທີ່ໂດຍຍົນເລກ 5, ກອງພົນນ້ອຍເລກ 23 ມີກຳປັ່ນສອງລຳຈອດຢູ່ໜ້ານ້ຳທະເລແຂວງກວາງບິງ ຮາຕິງ ຫວຽດນາມ ເພື່ອປ້ອງກັນໃຫ້ທະຫານບົກບັນຊາໂດຍພົນເອກ ແອັດສະໂມແລນ ແລະ ອາວຸດທີ່ພວກເຂົານຳໃຊ້ມີ ປືນໃຫຍ່ 125 ມມ, 175 ມມ, 203 ມມ, ລວມທັງໝົດ 300 ກະບອກ, ລົດ RM 113 ມີ 300 ຄັນ, ລົດຕັງ 300 ຄັນ, ຍົນຖິ້ມລະເບີດ B-52 ຍົນຂຶ້ນຊື່ 800 ລຳ, ຍົນສູ້ຮົບສອດແນມ 1,000 ລຳ ບັນຊາໂດຍພົນໂທ ຮວງຊານລາມ ຜູ້ບັນຊາການເຂດ 1 ທັງເປັນຜູ້ບັນຊາການກອງພົນໝາຍເລກ 1 ທະຫານຮຸນໄຊງ່ອນ. ທິດຊີ້ນຳຂອງສູນກາງພັກເຮົາ ສືບຕໍ່ບຸກຕີສັດຕູ ຮັກສາເສັ້ນທາງລຳລຽງຈາກພາກເໜືອສູ່ພາກໃຕ້ຂອງເພື່ອນຫວຽດນາມ, ສົມທົບເພື່ອນຫວຽດນາມທັບມ້າງແຜນຍຸດທະສາດຂອງອາເມລິກາ, ເປີດບັ້ນຮົບຂະໜາດໃຫຍ່ໂຈມຕີເຂົ້າເສັ້ນທາງເລກ 9 ເຮັດໃຫ້ສັດຕູປະລາໄຊ. ກຳລັງຝ່າຍເຮົາມີຫົກກອງພັນນ້ອຍທະຫານເຂດ, ຫ້າກອງຮ້ອຍກຳລັງທ້ອງຖິ່ນແຂວງສະຫວັນນະເຂດ, ກຳລັງກອງຫຼອນມີເມືອງພີນ, ເຊໂປນ, ເມືອງນອງ, ເມືອງຕະໂອ້ຍ, ເມືອງຕຸ້ມລານ, ລວມທັງໝົດ 25,000 ຄົນ ແລະ ກຳລັງປ້ອງກັນຕົວ, ປ້ອງກັນຄວາມສະຫງົບ. ກຳລັງຝ່າຍອາສາສະໝັກຫວຽດນາມມີ ກົມກອງ B-229 4, 5 ແລະ 8, ເຫຼົ່າທັບ 70, ສາມກອງພົນທະຫານຫາບ, ສອງກອງພົນລົດຫຸ້ມເກາະ, ສາມກຳລັງປືນໃຫຍ່ລາກແກ່, ກຳລັງຝ່າຍແບກຫາບ 84, ສີ່ກອງພັນປືນໃຫຍ່ປ້ອງກັນອາກາດ, ພາກສ່ວນຮັບປະກັນມີສີ່ກອງພັນສ້າງແສງ, ໜຶ່ງກອງພັນໃຫຍ່ຕີພິເສດ, ໜຶ່ງກອງພັນໃຫຍ່ສື່ສານ, ໜຶ່ງກອງພັນນ້ອຍສືບຂ່າວ. ໄດ້ແບ່ງເຂດບັນຊາອອກເປັນສອງກຸ່ມ ມີກຸ່ມຕາເວັນຕົກຝ່າຍລາວຮັບຜິດຊອບມີ ທ່ານ ສະໝານ ວິຍະເກດ ຄະນະເລຂາທິການທະຫານສູນກາງ ເປັນຜູ້ບັນຊາເຂດລາວໃຕ້, ທ່ານ ກິ ທຸມມາລາ ຫົວໜ້າການເມືອງເຂດ ແລະ ທ່ານອື່ນໆອີກຈຳນວນໜຶ່ງ. ກຸ່ມຕາເວັນອອກຝ່າຍຫວຽດນາມຮັບຜິດຊອບມີ ທ່ານ ເລ ຈອງເຕີນ ຮອງເສນາທິການ, ທ່ານ ເລ ກວາງດາວ ຮອງກົມໃຫຍ່ການເມືອງ. ບັ້ນຮົບໃນຄັ້ງນີ້ໄດ້ແບ່ງອອກເປັນສາມບາດກ້າວ. ບາດກ້າວທີ 1 ແຕ່ວັນທີ 30 ມັງກອນ 1971 ພວກສັດຕູໄດ້ປະສານສົມທົບທາງທັບອາກາດ ແບ່ງເປັນສາມປີກ ເຄື່ອນທັບຈາກຊາຍແດນລາວ-ຫວຽດນາມ ຍຶດເອົາບາງບໍລິເວນເພື່ອເປັນແປ້ນຢັນ. ໃນນັ້ນ ປີກເສັ້ນທາງເລກ 9 ເປັນທິດຕົ້ນຕໍ. ພວກເຮົາຈຶ່ງຂະຫຍາຍກຳລັງກະກຽມຕີດັບສູນສັດຕູ. ບາດກ້າວທີ 2 ແຕ່ວັນທີ 8 ຫາ 13 ມັງກອນ 1971 ພວກສັດຕູຍຶດເອົາບ້ານດົງ ແລ້ວຂະຫຍາຍກຳລັງບຸກຕີຂຶ້ນເຊໂປນ. ໃນນັ້ນ ພວກເຮົາຕີສັດຕູຢູ່ທິດເໜືອຂອງທາງເລກ 9 ໃຫ້ແຕກສະຫຼາຍ, ຄວບຄຸມປີກທິດໃຕ້ທາງເລກ 9 ໄວ້ໄດ້, ຕັດສິນໃຈສະກັດກັ້ນ ແລະ ຕີປີກສັດຕູຢູ່ບ້ານດົງ. ມີສອງກອງພັນໃຫຍ່ທະຫານຫາບ, ທະຫານຮຸນວຽງຈັນ ຂຶ້ນປະສານສົມທົບກັບທະຫານຮຸນໄຊງ່ອນ, ແຕ່ກໍຖືກພວກເຮົາດັບສູນ ແລະ ສະກັດກັ້ນໄວ້ຢູ່ເມືອງນອງ, ດົງມົດ, ຫ້ວຍສາລາ. ສັດຕູໄດ້ຖືກເສຍຫາຍໜັກ, ບັງຄັບໃຫ້ພວກມັນຕ້ອງປົບໜີ. ສ່ວນທະຫານຮຸນໄຊງ່ອນທີ່ເປັນຈຸດໜັກບຸກຕີຕາມເສັ້ນທາງເລກ 9 ກໍຖືກກອງທະຫານລາວ-ຫວຽດນາມຕີສະກັດກັ້ນໄວ້ຢູ່ບ້ານດົງ, ປົກປັກຮັກສາເຊໂປນ, ເສັ້ນທາງລຳລຽງຂົນສົ່ງ, ກຽມກຳລັງຕ່າວໂຈມຕີດັບສູນກຳລັງຕົ້ນຕໍຂອງສັດຕູຢູ່ບ້ານດົງ. ບາດກ້າວທີ 3 ແຕ່ວັນທີ 14 ຫາ 26 ມີນາ 1971 ສັດຕູນຳໃຊ້ກຳລັງຢ່າງຫຼວງຫຼາຍບຸກຕີເຂົ້າເຊໂປນ, ແຕ່ກໍເຂົ້າບໍ່ໄດ້. ສັດຕູຈຳຕ້ອງຫັນກັບຄືນມາຈັງທ່າຢູ່ບ້ານດົງ, ຄວບຄຸມເສັ້ນທາງເລກ 9 ຍ້ອນສັດຕູຖືກປະລາໄຊໜັກໃນທົ່ວສະໜາມຮົບ. ກອງພັນທີ 2 ຂອງກອງພົນທີ 1 ສັດຕູຈຶ່ງໂຕນໜີອອກຈາກສະໜາມຮົບ, ປະຖິ້ມລົດຫຸບເກາະ, ລົດຕັງ, ປືນໃຫຍ່ ຢູ່ທິດໃຕ້ທາງເລກ 9. ພວກເຮົາສັງເກດເຫັນວ່າສັດຕູອາດຈະກຽມຖອຍທັບ. ກອງບັນຊາການດ່ານຮົບຈຶ່ງໄດ້ເຕົ້າໂຮມກຳລັງຕ່າວໂຈມຕີສັດຕູຄືນ, ໂດຍໃຊ້ກອງພົນ 324 ຕີດັບສູນສັດຕູຢູ່ທິດໃຕ້ທາງເລກ 9. ບັນດາກອງພັນໃຫຍ່ 36, 66 ແລະ 64 ໄດ້ເພີ່ມທະວີລົດຕັງ, ປືນໃຫຍ່ຕີດັບສູນສັດຕູຢູ່ບ້ານດົງ. ມາຮອດວັນທີ 23 ມີນາ 1971 ພວກເຮົາໄດ້ເປັນເຈົ້າການສະໜາມຮົບຢູ່ບ້ານດົງ ແລະ ບັ້ນຮົບກໍສິ້ນສຸດລົງໃນວັນທີ 23 ມີນາ 1971. ຜົນສຳເລັດໃນບັ້ນຮົບລາມເຊິນ 719 ພວກເຮົາສາມາດປັດເຂ່ຍສັດຕູອອກຈາກວົງສູ້ຮົບໄດ້ 30,000 ຄົນ, ໃນນັ້ນຂ້າຕາຍ 23,000 ຄົນ, ຈັບໄດ້ 7,000 ຄົນ, ຍຶດ ແລະ ທຳລາຍລົດຕັງ, ລົດຫຸ້ມເກາະໄດ້ 363 ຄັນ, ລົດລຳລຽງ 1,870 ຄັນ, ຍຶດປືນໃຫຍ່ຊະນິດຕ່າງໆໄດ້ 419 ກະບອກ, ຍິງເຮືອບິນຕົກ ແລະ ເສຍຫາຍ 340 ຄັນ, ຍຶດເຮືອບິນເຮລິຄອບເຕີໄດ້ສອງລຳ, ຍຶດປືນເລັກຍາວໄດ້ 22,680 ກະບອກ, ຍຶດເຄື່ອງຊິ້ນເສິກຕ່າງໆໄດ້ຫຼາຍພັນໂຕນ. ໄຊຊະນະບັ້ນຮົບລາມເຊິນ 719 ແມ່ນໄຊຊະນະທີ່ມີຄວາມໝາຍຍຸດທະສາດ, ເປັນບົດຮຽນອັນເຈັບແສບໃຫ້ແກ່ອາເມລິກາ ໃນຍຸດທະສາດຫັນສົງຄາມຢູ່ຫວຽດນາມ. ທັບມ້າງບົດບາດເປັນຫຼັກແຫຼ່ງຂອງທະຫານຮຸ່ນໄຊງ່ອນ ທີ່ເປັນເຄື່ອງມືຕັດສິນເຮັດໃຫ້ທິດສະດີນິກເຊິນ ເອົາຄົນອາຊີຂ້າຄົນອາຊີໃຫ້ພັງທະລາຍລົງ. ໄຊຊະນະໃນຄັ້ງນີ້ໄດ້ເປັນຂີດໝາຍບາດກ້າວຂະຫຍາຍຕົວທາງດ້ານສິລະປະການທະຫານຂອງພວກເຮົາ, ນຳໃຊ້ເໝາະສົມກັບສະພາບຕົວຈິງ, ສາມາດຕີຕ້ານກັບການເຄື່ອນທັບຂະໜາດໃຫຍ່ຂອງທະຫານຮຸ່ນໄຊງ່ອນ ແລະ ທະຫານຮຸ່ນວຽງຈັນໃຫ້ປະລາໄຊລົງ. ພວກເຮົາສາມາດປົກປັກຮັກສາເຂດຍຸດທະສາດທີ່ສຳຄັນນີ້ໄວ້ໄດ້ ແລະ ສ້າງທ່ວງທ່າໃໝ່ໃຫ້ແກ່ການປະຕິວັດຂອງສາມຊາດອິນໂດຈີນ. ໄຊຊະນະຂອງການຮ່ວມສຳພັນສູ້ຮົບສອງຊາດສອງກອງທັບລາວ-ຫວຽດນາມ ທີ່ໄດ້ອຸທິດເຫື່ອແຮງ, ຄວາມສະໜິດສະໜົມກົມກຽວ, ມີຄວາມໃກ້ຊິດຕິດແໜ້ນ ແລະ ເປັນການທຳລາຍກົນອຸບາຍຂອງຍຸດທະສາດຂອງອາເມລິກາ ທີ່ວ່າຍິງປືນລູກດຽວໄດ້ນົກ.